ໂອ້ ນີ້ຂະໜາດບໍ່ໄດ້ນຸ່ງເຄື່ອງງາມເດ້ ຍັງງາມສ່ຳນີ້. ຖ້າແຕ່ງໂຕດີໆນະ ແຮ່ງງາມເດ້ນ້ອງປ່ຽນນີ້. ເອົາແລ້ວ ຢູ່ພ້ອມຄົບໜ້າໄດ້ບາດນີ້ພີ່ນ້ອງເນາະ ມີນ້ອງປ່ຽນ ນ້ອງ ສຳບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ປ້ອງປາຍເບິດສູ່ຄູ່ສູ່ຄົນເນາະ. ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ເດີນທາງເຂົ້າມາທາງບ້ານໜອງຕຽງເດີພີ່ນ້ອງ ຜ່ານມາທາງນີ້ພີ່ນ້ອງ ກໍຄືເປົ້າໝາຍແມ່ນຊິໄປບ້ານໜອງຍົນພີ່ນ້ອງ ແຕ່ວ່າໄປເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງເມືອງໄທ ວ່າຊິໄປຫານ້ອງຍົນ ປາກົດວ່າມາເຈີກັນຢູ່ທາງຕະຫຼາດບ້ານດົງຫັ້ນພີ່ນ້ອງ ພົບກັນຢູ່ຕະຫຼາດ ນ້ອງລາວມີທຸລະຊິໄປຊື້ຂອງພີ່ນ້ອງ ໄປຊື້ຂອງ ໄປເຮັດອັນນະ ໄປຖາງປ່າ ຮັບຈ້າງເຂົາເຈົ້າຖາງປ່າໄມ້ວິກ ໄມ້ຢູຄານີ້ແຫຼະພີ່ນ້ອງ ເອີ້ນໄມ້ ລາວ ບ້ານເຮົາເອີ້ນໄມ້ວິກ ໄປຖາງປ່າແບບເປັນສີ່ຫ້າຄົນນະພີ່ນ້ອງ ແລ້ວກໍມາຊື້ອາຫານໄປກິນ ກໍເລີຍບໍ່ໄດ້ໄປເລີຍເທື່ອນີ້ເນາະ. ພົບນ້ອງລາວ ລາວມີທຸລະເດ້ ວ່າຊິເຂົ້າໄປໃນບ້ານລາວ ແລ້ວກໍເລີຍມອບເງິນໃຫ້ລາວເລີຍ ແລ້ວກໍບໍ່ໄດ້ຖ່າຍລົງຢູທູບເລີຍພີ່ນ້ອງເອີຍ ໄປຖ່າຍລົງເພຈພຸ້ນແຫຼະເນາະ. FC ເພິ່ນຝາກເງິນມາ 1000 ກວ່າບາດພີ່ນ້ອງ ເຮົາກໍໄປຊື້ເສື້ອຜ້າໃຫ້ລາວພ້ອມແດ່. ຂັ້ນຕອນ ສາວຜູ້ໄທມາລ້ຽງຕຳພີ່ນ້ອງ ມາລ້ຽງຕຳຂະໜົມຈີນໃນຊົນນະບົດ ຕາມງົບເພິ່ນເອງພີ່ນ້ອງ. ເຫັນເຂົານັ້ນລະເພິ່ນມາລ້ຽງ. ຢູ່ທາງນີ້ກໍຕຳເຂົ້າຢູ່. ໃຫ້ເຮືອນນະ ເອົາ ປ້າມານີ້ ເອົານີ້ ເອີ້ນໝູ່ ດຽວ ນ້ອງປ່ຽນ ສະບາຍດີ FC ແດ່ລະ ຍົກມືສະບາຍດີ FC ແດ່ ນີ້ຍົກມືສະບາຍດີ. ສະບາຍດີ. ເອີ ບໍ່ ຕ້ອງບໍ່ເປັນ ພາສາລາວກໍຟັງບໍ່ອອກຊ້ຳບໍ່? ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ໄປຫາໜໍ່ໄມ້. ໄປຫາໜໍ່ໄມ້. ເຈົ້າຄືນຸ່ງເຄື່ອງກະດັກກະເດາະແທ້ເນາະ ບໍ່ຮ້ອນບໍ່? ລະວັງເດ້ ຫາຍໃຈຝືດ ນຸ່ງທຳມະດາເອົາ. ພິລຶກເລີຍພີ່ນ້ອງເອີຍ ໄປຫາໜໍ່ໄມ້ມື້ນີ້ ໄດ້ໜໍ່ໄມ້? ໄດ້. ໄດ້ຫຼາຍບໍ່? ບໍ່. ໂອ້ ມື້ນີ້ເວົ້າໄດ້ຫຼາຍກວ່າເກົ່າເລີຍມື້ນີ້. ນີ້ນ້ອງປ່ຽນພີ່ນ້ອງ ປູກເຂົ້າໄຮ່ແລ້ວ ແລ້ວປູກເຂົ້າໄຮ່ນະ ບໍ່ຮູ້ເດ້ເນາະ ປູກເຂົ້າໄຮ່. ຮູ້. ຮູ້ບໍ່ປູກເຂົ້າໄຮ່ນີ້? ເອີ ແລ້ວລະບໍ່ວະ? ແລ້ວ. ແລ້ວລະເນາະ. ບ່າວຈອຍຕ້ອງຄ່ອຍໆເວົ້າກັບລາວພີ່ນ້ອງ ຖ້າເວົ້າໄວໆນີ້ ລາວຊິຟັງບໍ່ເຂົ້າໃຈເນາະ ແມ່ນບໍ່? ແມ່ນ. ນ້ອງປ່ຽນພີ່ນ້ອງ ຢູ່ເຮືອນ ໄປຫາໜໍ່ໄມ້ມື້ນີ້. ໂດຍ. ອາກາດຮ້ອນ. ໂອ້ ນີ້ຂະໜາດບໍ່ໄດ້ນຸ່ງເຄື່ອງງາມເດ້ ຍັງງາມສ່ຳນີ້. ຖ້າແຕ່ງໂຕດີໆນະ ແຮ່ງງາມເດ້ນ້ອງປ່ຽນນີ້. ສາວລາວໃນຊົນນະບົດພີ່ນ້ອງເອີຍ ນ້ອງປ່ຽນ. ຈັກໂມງໄປຕັກນ້ຳ? ໄປຕັກນ້ຳກິນນີ້ຈັກໂມງໄປ? ຕັກແລ້ວ. ຕັກແລ້ວ? ສ່ຳມາຕັກໄວແທ້ ໄປຕັກແລ້ວ. ເຈົ້າກໍຍັງຕຳເຂົ້າຢູ່ບໍ່ຢູ່ເຮືອນ? 3-4 ໂມງຕຳເຂົ້າ. ຍັງບໍ່ໄດ້ຕຳບໍ່ມື້ນີ້? ບໍ່. ຕຳແລ້ວຫຼືຍັງ? ຕຳແລ້ວ. ຕຳແລ້ວເຂົ້າກະ ເອົາ ຕຳໄວເລີຍເນາະ. ຕຳຕອນໃດ? ຕອນ 9 ໂມງ. ຕອນ 9 ໂມງເຊົ້າ. ໂອ້ ຕຳແຕ່ເຊົ້າເດ້ເນາະ. ຕຳໄວເດ້ ຕຳແຕ່ເຊົ້າລະ. ຍິ້ມງາມເດ້ພີ່ນ້ອງ. ໂອ້ຍ ຄັນແຕ່ງໂຕງາມໆນີ້ແຮ່ງງາມເດ້ນີ້ເດ້. ແຕ່ບໍ່ທັນແລ້ວລະ ເອົາແນວນີ້ເລີຍເນາະ. ແຕ່ງໂຕງາມອອກຄລິບນີ້ ໂອ້ ດູດີເລີຍພີ່ນ້ອງ. ມື້ນີ້ແວ່ມາທາງບ້ານນ້ອງເພິ່ນພີ່ນ້ອງ ຢູ່ບ້ານດຽວກັນກັບນ້ອງຕຽງ ແລ້ວກະບ້ານດຽວກັນ ນ້ອງຕຽງ ນ້ອງຈົມ ນ້ອງປ່ຽນ ສາວລາວໃນຊົນນະບົດພີ່ນ້ອງ. ກະເວົ້າລາວກະພໍໄດ້ຢູ່ເນາະ. ໄດ້ຮຽນໜັງສືບໍ່ລະ? ບໍ່. ບໍ່ໄດ້ຮຽນເນາະ. ໂອ້ຍເນາະ ເບິ່ງລາວນຸ່ງເຄື່ອງນີ້ ເປັນຕາຫາຍໃຈຝືດພີ່ນ້ອງ. ຫາຍໃຈອອກຢູ່ບໍ່? ບໍ່. ຮ້ອນບໍ່? ຮ້ອນບໍ່ ຫຼືບໍ່ຮ້ອນ? ຮ້ອນ. ຮ້ອນເນາະ. ເພິ່ນວ່າຮ້ອນເດ້ພີ່ນ້ອງ. ຮ້ອນບໍ່ ຄືນຸ່ງຫຼາຍແຕ່ເຄື່ອງນະ? ຄືນຸ່ງ ນີ້ນຸ່ງຄືອ້າຍ ນຸ່ງບາງໆຄືອ້າຍນີ້ບໍ່ໄດ້ບໍ່? ບໍ່ໄດ້. ຄືນຸ່ງແບບນີ້ ຢ້ານຫຍັງ? ຢ້ານດຳບໍ່? ຢ້ານດຳ. ໂອ້ຍ ຫຼາຍອັນ FC ຖາມວ່າ ຄົນລາວຄືນຸ່ງເຄື່ອງແບບນີ້ ຍາມຮ້ອນຄືນຸ່ງເສື້ອກັນໜາວ ຍາມໜາວບໍ່ນຸ່ງເສື້ອກັນລົມ. ໂອ້. ຢ້ານດຳເນາະ ນຸ່ງແບບນີ້ເນາະ ນີ້ ຢ້ານດຳບໍ່? ບັດໄປໄຮ່ກໍນຸ່ງແບບນີ້ບໍ່? ໂອ້ ລະວັງເດ້ ຫາຍໃຈບໍ່ອອກ ຂາດອອກຊີເຈນເດ້. ນີ້ພີ່ນ້ອງ ຍິ້ມແດ່ລະ ຍິ້ມແດ່. ແນ່ ສວຍ ນ້ອງປ່ຽນພີ່ນ້ອງ ສາວລາວໃນຊົນນະບົດ. ມື້ກ່ອນເຮົາເຫັນລາວຕອນແລງໆ ລາວນຸ່ງສິ້ນສວຍ ແຕ່ວ່າມື້ນັ້ນເວົ້າບໍ່ເກັ່ງ ມື້ນີ້ເວົ້າເກັ່ງເນາະ ມື້ນີ້ເນາະ. ງາມເລີຍລະ. ຈັກໂມງໜຶ້ງເຂົ້າ? ຢູ່ເຮືອນໃຜໜຶ້ງເຂົ້າ? ແມ່ເຮົາ. ເອົ້າ ເຈົ້າບໍ່ໄດ້ໜຶ້ງບໍ່? ເຈົ້າຄືບໍ່ໜຶ້ງ? ເຮົາໄປຫຼິ້ນ. ເຮົາໄປຫຼິ້ນ. ເຈົ້າເຮັດວຽກຕຳເຂົ້າເນາະ. ຕັກນ້ຳ ຕັກແລ້ວບໍ່ ຫຼືຍັງ? ຕັກແລ້ວ. ອ້າວ ໄວເລີຍ ຕັກແລ້ວ. ໄປຫາໜໍ່ໄມ້. ໂອ້ ວຽກບ້ານວ່າຊັ້ນຊະ ເທີນະເຮັດວຽກບ້ານ. ອັນນີ້ນ້ອງປ່ຽນພີ່ນ້ອງເນາະ ດຽວມື້ໜ້າຈະມາໃຫ້ເພິ່ນແຕ່ງໂຕງາມໆ ເຂົ້າຄລິບ EP ໜ້າພີ່ນ້ອງ. ຕອນແລງໆ ປະມານ 5 ໂມງແລງພີ່ນ້ອງ ຈະໃຫ້ FC ໄດ້ເບິ່ງເນາະຫຼານເນາະ ແຕ່ງໂຕງາມໆ ເພື່ອມີ ມື້ອື່ນ ມື້ນີ້ ມື້ນີ້ແຫຼະ ຕອນແລງໆກ່ອນ ຫຼືບໍ່ກໍມື້ໜ້າກໍໄດ້. ເຈົ້າວ່າງບໍ່? ວ່າງບໍ່ມື້ນີ້? ວ່າງ. ມື້ອື່ນໄປໃສມື້ອື່ນ? ໄປທຸກຫຍ້າ. ຫຶ? ໄປເສຍຫຍ້າແມ່ນບໍ່? ໂດຍ. ເສຍຫຍ້າຫຍັງຫັ້ນນະ? ຫຍ້າ ຫຍ້າໄຮ່ບໍ່ ຫຼືຫຍ້າມັນຕົ້ນ? ຫຍ້າມັນຕົ້ນ. ໂອ້ ໄປກັບໃຜ? ກັບພໍ່ແມ່. ໂອ້ ມື້ອື່ນເທີໄປເສຍຫຍ້າມັນຕົ້ນເດີພີ່ນ້ອງ. ເສຍຫຍ້າມັນຕົ້ນ ເສຍຫຍ້າມັນສຳປະຫຼັງພີ່ນ້ອງເອີຍ. ໂອ້ ຂຶ້ນໄວເນາະ ຫຍ້າສຳປະຫຼັງນີ້ກໍເນາະ. ກວ້າງບໍ່? ໂດຍ. ໄກບໍ່? ໄກ. ອ້າຍຍ່າງໄປຮອດບໍ່? ອ້າຍຍ່າງໄປຮອດບໍ່? ບໍ່. ຮະ? ບໍ່. ໃຫ້ໄປນຳໄດ້ບໍ່? ໄດ້. ໄດ້ເນາະ. ໄດ້ຫຍັງເອົາໄປກິນເຂົ້າຢູ່ພຸ້ນ? ໄດ້ຫຍັງ ກິນເຂົ້າຫຍັງຢູ່? ໄດ້ຫຍັງເອົາໄປກິນຢູ່ໝ່ອງເສຍຫຍ້າ? 9 ໂມງເຮົາເມືອ. ໂອ້ ໄປເສຍຫຍ້າແຕ່ເຊົ້າ 9 ໂມງແລ້ວເມືອ. ຕອນແລງໄປອີກບໍ່? ຕອນແລງ ຫຼືບໍ່ໄດ້ໄປເລີຍ? ໄປ. ມື້ອື່ນມັນເທີໄປເສຍຫຍ້າມັນຕົ້ນພີ່ນ້ອງ. ນ້ອງປ່ຽນພີ່ນ້ອງ ດຽວຈັກໜ້ອຍແວ່ໄປຫານ້ອງຕຽງອີກພີ່ນ້ອງ. ໄປພົບນ້ອງຕຽງອີກ ຂໍນ້ອງຢອກອີກພີ່ນ້ອງ. ນີ້ມີຜູ້ບ່າວແລ້ວບໍ່ນີ້? ບໍ່? ບໍ່ມີ. ຍັງບໍ່ມີແຟນເນາະ. ຍັງນ້ອຍໆເນາະ ຍັງຫາ ຍັງຫຼິ້ນກ່ອນເນາະ. ແຕ່ວ່າເຮັດຜູ້ສາວແລ້ວພີ່ນ້ອງເອີຍ ໜ້າຂາວເປັນແວ່ນແລ້ວ ໜ້າໃສ ໜ້າຕາຄົມດີເດ້ພີ່ນ້ອງເອີຍ ງາມໃນສະບັບສາວລາວໃນຊົນນະບົດແຫຼະພີ່ນ້ອງ. ນ້ອງປ່ຽນ ນີ້ມາຫຼິ້ນກັບໝູ່ບໍ່? ໂດຍ. ອໍ ມາຫຼິ້ນກັບໝູ່. ພໍແລ້ວເນາະ. ໂອເຄ ໂອເຄ. ພີ້ ນ້ອງຕຽງຢູ່ພີ້ພີ່ນ້ອງ. ນ້ອງຕຽງ ເຮັດຫຍັງຢູ່ນີ້ນະ? ປິ່ນໜ້າມາພີ້ນະ. ໜຶ້ງເຂົ້າ ມາປິ່ນໜ້າມາພີ້ນະ ເໜັບໄມ້ໃຫ້ນີ້ນະ. ໂອ້ເນາະ. ໜຶ້ງເຂົ້າບໍ່? ໂດຍ. ອໍ ໜຶ້ງເຂົ້າ ໜຶ້ງເຂົ້າຍາມແລງ ໜຶ້ງເຂົ້າ 3 ໂມງ. ໂອ້ ລືມໃຫ້ສະບາຍດີ ສະບາຍດີ FC ກ່ອນ. ສະບາຍດີ. ໜຶ້ງເຂົ້າຊ່ອຍຍາຍ ພີ່ນ້ອງ ເພິ່ນໜຶ້ງເຂົ້າ. ໂອ້ ຮ້ອນເນາະ. ສວຍ. ໜຶ້ງເຂົ້າກິນກັບຫຍັງມື້ນີ້? ໜຶ້ງເຂົ້າໄດ້ຫຍັງກິນ? ໄປຕັກໃນນ້ຳນະ. ຍັງ. ໂອ້ ຈະໄດ້ໄປຕັກນ້ຳເນາະ. ໂອ້ຍ ຮ້ອນ ເຈົ້າກໍໜຶ້ງເຂົ້າກໍຫຍັບອອກມາແຕ່ພີ້ ພີ້ ພີ້ ມາຢູ່ຕາງພີ້. ຕາຍເດີເຮີ້ຍ ໄປຢູ່ໄປນັ້ນ. ຢູ່ພີ້ລະ ມາຢູ່ພີ້. ວ່າຊິໃຫ້ແຕ່ງໂຕສວຍໆແດ່ ບໍ່ໄດ້ແຕ່ງເລີຍບັດນີ້. ວ່າຈະໃຫ້ແຕ່ງໂຕສວຍໆອອກຄລິບນະ. ຮ້ອນບໍ່? ຮ້ອນ. ຮ້ອນຄືບໍ່ມານັ່ງຢູ່ພີ້ຊະ? ເອົາ ນັ່ງຫັ້ນແຫຼະ ຕາມໃຈ. ຕຳ ຍືດຄໍແນມຜູ້ໃດອີກບາດນີ້. ເປັນໃດ? ໃກ້ສຸກແລ້ວເຂົ້າເຮົາ ໃກ້ສຸກແລ້ວບໍ່? ຍັງດົນບໍ່ເຂົ້າສຸກນີ້? ໃກ້ແລ້ວຫຼືຍັງ? ຍັງ. ໂອ້ ນັ່ງຖ້ານີ້ຈົນສ່ຳຢູ່ເຕົາອົບ ພີ່ນ້ອງ ວ່າຈ່ອຍນັ່ງກັບເພິ່ນ. ຈັກໜ້ອຍສຸກເນາະ ຈັກໜ້ອຍເນາະ ຈັກໜ້ອຍສຸກເນາະ. ໂດຍ. ດົນພໍແລ້ວເນາະ ໜຶ້ງເຂົ້າເນາະ ມັນຍັງບໍ່ໄດ້ອາຍເດ້ເນາະ. ໄຮ່ເຂົ້າຍັງບໍ່ໄດ້ຂຶ້ນຊ້ຳ ພີ່ນ້ອງເອີຍ. ມານັ່ງຢູ່ຫຼິ້ນນຳລາວນີ້ລະ ບ່າວຈ່ອຍກະເຫື່ອແຕກເຫື່ອແຕນ ພີ່ນ້ອງ. ອາກາດຮ້ອນບໍ່ວ່າ ຍັງໄປນຸ່ງເຄື່ອງອົບອີກເນາະ. ນຸ່ງກໍເສື້ອເພິ່ນກ່ອນ ຈັກເອົາຫຍັງມັດອຶກກະທຶກລຶກນອງ. ນ້ອງຕຽງ ພີ່ນ້ອງເອີຍ ສາວລາວໃນຊົນນະບົດ ສາວຂີ້ອາຍອີກໜຶ່ງຄົນ ພີ່ນ້ອງ. ຖ້າເຂົ້າສຸກກ່ອນເນາະ ຊ່ວຍເຂົ້າແລ້ວ ຊ່ວຍເຂົ້າແລ້ວ ຊ່ວຍເຂົ້າແລ້ວ. ອີຫຼ້າເໜັບ ບີບໄມ້ໃສ່ນະ ບີບໃສ່ນະ ເປັນບໍ່ບີບ? ຄືລະ ຄືລະ ຊ່ວຍເຂົ້າແລ້ວ. ຍິ້ມງາມໆແດ່ ໂອ້ ສວຍ. ທາງບ້ານຟ້າພີ້ໄຄໆນະ ມຸມມັນຈະສວຍກວ່າ. ນີ້ເຂົ້າເພິ່ນ ພີ່ນ້ອງ ເຂົ້າພັນມາເລ. ກິນຫຍັງມື້ແລງ? ໄດ້ຫຍັງກິນ? ອາຫານຫຍັງ? ໂອ້ຍ. ຮະ? ບໍ່ມີອາຫານກິນ. ບໍ່ມີອາຫານກິນ. ບໍ່ໄດ້ໄປຊ່ອນ ບໍ່ໄດ້ອາຫານກິນເນາະ ບໍ່ໄດ້ໄປຫາໜໍ່ໄມ້. ໂອ້ ຫັນຫຼັງໃສ່ໄດ້ ພີ່ນ້ອງ. ຄັນແພ້ນະກໍບໍ່ໄດ້ປະນະ ແພ້ນະ. ແລ້ວບາດນີ້ ກະໂຕກລາວຄັກເລີຍ ກະໂຕກຊ່ວຍເຂົ້າລາວ. ນຸ່ງສົ້ງຢູ່ ປານໜຶ່ງນຸ່ງແພເນາະ. ເກີຍ ຮ້ອນເດ້ບາດນີ້ພີ່ນ້ອງ. ໄປແລ້ວ. ປໃສບັດນີ້? ລົງຕາລາງບໍ່? ເອົາແລ້ວ ຢູ່ພ້ອມຄົບໜ້າໄດ້ບາດນີ້ພີ່ນ້ອງເນາະ ມີນ້ອງປ່ຽງ ນ້ອງຕຽງ ຕຽງປາກຈ້າ. ຫົວຈັ່ງນີ້ເນາະ ຄົນນີ້ຮູ້ຈັກຄວາມກວ່າເດ້ ສອງສາວພີ່ນ້ອງ ຢູ່ບ້ານດຽວກັນເດ້ພີ່ນ້ອງເອີຍ. ມື້ນີ້ຢູ່ເຮືອນເບິດ ມື້ນີ້ພີ່ນ້ອງ. ມື້ອື່ນນີ້ນ້ອງປ່ຽງນີ້ໄປປູກເຂົ້າເນາະ. ໂດຍ. ນ້ອງຕຽງເດ້ ມື້ອື່ນໄປໃສມື້ອື່ນ? ບໍ່ໄດ້ໄປໃສ. ບໍ່ໄດ້ໄປໃສເນາະ. ຫັ້ນ ສາວຜູ້ໄທຊື້ຫຍັງໃຫ້ກິນລະບັດນີ້? ກະແລັມ ຫວານເຢັນ. ອັນນີ້ໄປໃສ່ມີດທີ່ເອົາເຜັດ ຕຳມາເຜັດ. ແຊບຢູ່ບໍ່ລະ? ບໍ່ຮູ້ແລ້ວເນາະ ເຮົາບໍ່ໄດ້ກິນ ເຮົາຈະເອົາໄປແຈກເພິ່ນ. ໂອເຄ ໂອເຄ. ມື້ນີ້ສາຍບຸນນະ. ໂອ້ ສາຍບຸນສ່ວນໂຕ. ບັດເມື່ອກິນເຂົ້າໂມງເກີນ ຢ່າ ເຮົາກໍແບ່ງປັນກັນເນາະ ເຮົາກໍມາຖ່າຍເພິ່ນຕະຫຼອດເດ້. ໂອເຄ ໂອເຄ ທຳບຸນໄປ ທຳບຸນໄປ. ແມ່ນ ບາງເທື່ອຍອດວິວປັງ ເຮົາກໍຈະກັບມາຊື້ຫຼາຍກວ່ານີ້ອີກພີ່ນ້ອງ ໄປກ່ອນເດີ. ພໍໄດ້ແລ່ນເຂົ້າຄລິບໝູ່ໜ້ອຍໜຶ່ງກໍດີໃຈແລ້ວລາວ. ໂອເຄ ອ້າຍປິດຄລິບກ່ອນ ໃຫ້ນ້ອງໆເພິ່ນກິນກ່ອນ. ເອົາ ນ້ອງຕຽງ ນ້ອງປ່ຽງ ສະບາຍດີ FC ແດ່ ບາຍບາຍ. ສະບາຍດີ FC. ສະບາຍດີ FC ບາຍບາຍ. ແໝ ໃຫ້ເພິ່ນກິນກ່ອນ. ໂອເຄລະພີ່ນ້ອງ ນີ້ກໍຄືເລື່ອງລາວຂອງນ້ອງໆໃນຊົນນະບົດພີ່ນ້ອງ ນ້ອງປ່ຽງ ນ້ອງຕຽງເນາະ ສາວງາມໃນຊົນນະບົດ ຫຼືວ່ານ້ອງໆສາວຊົນເຜົ່າທີ່ບໍ່ຄ່ອຍໄດ້ມີໂອກາດ ບໍ່ໄດ້ຮ່ຳບໍ່ໄດ້ຮຽນພີ່ນ້ອງ ບໍ່ມີຄວາມຮູ້ ເຮົາກໍພະຍາຍາມນຳສະເໜີ ຖ່າຍທອດເລື່ອງລາວຄວາມລຳບາກຂອງນ້ອງໆ ແລະ ວິຖີຊີວິດຂອງນ້ອງໆໃນຊົນນະບົດພີ່ນ້ອງເນາະ ກໍຄືດັ່ງທີ່ໄດ້ເບິ່ງເລີຍພີ່ນ້ອງ ແຕ່ລະຄົນກໍຄືເຫັນໃນຄລິບຫັ້ນເນາະພີ່ນ້ອງ ແລ້ວກໍນຳສະເໜີເພື່ອຫຍັງ? ເພື່ອມີຜູ້ໃຫຍ່ໃຈບຸນເຫັນ ແລະ ຢາກຊ່ວຍ ຢາກຢິບຍື່ນໂອກາດ ໂອກາດທີ່ວ່າບາງຄົນບໍ່ໄດ້ຮັບໂອກາດນະພີ່ນ້ອງເນາະ ບາງເທື່ອກໍພໍໄດ້ເງິນກິນຂະໜົມວ່າຊັ້ນຊະເນາະພີ່ນ້ອງເນາະ. ທີ່ເຮົາເຮັດນີ້ພະຍາຍາມນຳສະເໜີໃຫ້ນ້ອງໆເພິ່ນພໍໄດ້ມີໂອກາດເນາະພີ່ນ້ອງເນາະ. ໂອເຄ ຄລິບວິດີໂອນີ້ບ່າວຈ້ອຍຈະຂໍຈົບຄລິບໄວ້ສ່ຳນີ້. ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງເນາະ. ຜິດພາດປະການໃດກາບຂໍໂທດຂໍອະໄພຫຼາຍໆເນາະ. ພົບກັນໃໝ່ໃນ EP ໜ້າ. ສຳລັບຄລິບນີ້ສະບາຍດີ.